ບໍ່ໄດ້ຄິດແບບວ່າຢາກໄປທົ່ງໄປໄທບໍ່ນ້ອງ? ຍັງບໍ່ຄິດຕອນນີ້? ເຮົາບໍ່ຢາກໄປ. ເປັນຫຍັງ? ເອົາ ຄວາມຄິດຂອງນ້ອງ. ເຮົາບໍ່ຢາກໄປໄທ. ເປັນຈັ່ງໃດ? ເອົາ ເຮົາຢ້ານ. ນັ້ນ ຢ້ານຫຍັງ? ເອົາຄວາມຄິດ ເອົາ ຢ້ານຫຍັງ? ເຮົາບໍ່ຢາກໄປ ເຮົາບໍ່ຮູ້ພາສາເຂົາ. ເຮົາກໍເປັນລູກຄົນໄທ ແຕ່ເຮົາບໍ່ຢາກໄປ ເຮົາບໍ່ຮູ້ພາສາ. ນ້ອງເປັນລູກເຄິ່ງບໍ່? ພໍ່ເປັນຄົນໄທ? ນ້ອງມີບັດບໍ່? ມີບັດໄທບໍ່? ມີແຕ່ອັນແບບອັນ ໃບແຈ້ງເກີດ. ເກີດ ແຕ່ຕອນນີ້ພໍ່ນ້ອງກໍຍັງຕິດຕໍ່ນ້ອງຢູ່. ນ້ອງກໍໄປສາມາດເປັນຄົນໄທໄດ້ ຊິເປັນຫຍັງ? ໃບແຈ້ງເກີດກໍມີຢູ່ພຸ້ນ. ເຮົາບໍ່ຢາກໄປ. ເພາະວ່າມັນຄວາມຜູກພັນ ວ່າເນາະ. ແຕ່ຄວາມຜູກພັນ ອ້າຍວ່ານ້ອງຕ້ອງໄດ້ໄປແຫຼະ ຕ້ອງໄດ້ໄປ. ແຕ່ຕອນນີ້ນ້ອງອາດຊິແບບວ່າບໍ່ຢາກໄປ ແນວຄິດຢ້ານ ຢ້ານ. ໃນນີ້ແຫຼະ ຄືວ່າຕົ້ນຕະກີ້ພໍ່ແມ່ຫ້າມບໍ່ໃຫ້ໄປ ຢ້ານລູກຢ້ານ ເຫັນໃນທີວີມັນຢ້ານ. ຄືເຮົາເບິ່ງຂ່າວຕະຫຼອດ ທຸກຄົນ ເບິ່ງຂ່າວຕະຫຼອດ ຄືວ່າປະເທດໄທນີ້ເປັນປະເທດທີ່ໂຫດຮ້າຍຫັ້ນນະ. ແຕ່ຈິງແລ້ວບໍ່ແມ່ນເລີຍ ບໍ່ແມ່ນເນາະ ບໍ່ແມ່ນ. ມັນເປັນທີ່ບ້ານທີ່ມີລະບຽບນະ ຄົນອັດທະຍາໄສດີ. ປະເທດໄທເປັນປະເທດທີ່ຢູ່ງ່າຍສຸດ. ນ້ອງເກີດຢູ່ພຸ້ນ ມີໃບແຈ້ງເກີດ. ຖ້າວ່ານ້ອງ ສົມມຸດວ່ານ້ອງຕ້ອງການຢາກເປັນຄົນໄທ ນ້ອງກໍເອົາໃບແຈ້ງເກີດ. ສາວລາວລູກຄຶ່ງໄທ ໄວ 17 ປີ ຂະຫຍັນມາກພີ່ນ້ອງ. ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ. ເປັນເລື່ອງລາວຂອງສາວລາວພີ່ນ້ອງ ທີ່ເພິ່ນມີພໍ່ເປັນຄົນໄທເນາະ ເຊິ່ງວ່າເພິ່ນຂະຫຍັນມາກເນາະ. ດຽວບ່າວຍອດຈະຂຶ້ນເນາະ ເພາະວ່າບ່າວຍອດໄດ້ໄປຖ່າຍກັບບ່າວຕົ້ນໃຫ້ພີ່ໃຫ້ນ້ອງໄດ້ເບິ່ງຢູ່ມື້ນັ້ນເນາະ ໃນຊ່ອງບ່າວຕົ້ນ. ດຽວມື້ນີ້ບ່າວຍອດກະຈະນຳຄລິບເນາະຂອງບ່າວຕົ້ນມາແປະໃຫ້ເບິ່ງເນາະ. ເຊິ່ງວ່າມື້ໃນມື້ນັ້ນເນາະ ບ່າວຍອດກະໄດ້ໄປກັບບ່າວຕົ້ນ ເຊິ່ງວ່າບ່າວຍອດກະບໍ່ໄດ້ຮູ້ລ່ວງໜ້າວ່າ ເພິ່ນບໍ່ໄດ້ຮູ້ມາກ່ອນວ່າເພິ່ນເປັນເຊື້ອສາຍໄທ ຫຼືວ່າພໍ່ເພິ່ນເປັນຄົນໄທ ບ່າວຍອດກໍບໍ່ໄດ້ຮູ້ເນາະ. ແລະ ເພິ່ນມີໄອ້ໃບແຈ້ງເກີດກໍເປັນຂອງໄທເນາະ ແຕ່ວ່າເພິ່ນມາໃຫຍ່ຢູ່ທີ່ລາວ ພີ່ນ້ອງ ເກີດຢູ່ໄທ ມາໃຫຍ່ທີ່ລາວເນາະ. ເຊິ່ງວ່າເພິ່ນຂະຫຍັນມາກພີ່ນ້ອງ ເຊິ່ງວ່າຮ້ານເພິ່ນກໍເປັນຮ້ານເລັກໆເນາະ ເປັນຮ້ານຂາຍນ້ຳປັ່ນເນາະ ຂາຍກ໋ວຍຕຽວ ຫຼືວ່າຂາຍເຝີນັ້ນເອງ. ເຊິ່ງວ່າບ່າວຍອດໄດ້ເຫັນນະ ໄດ້ເຫັນເຖິງຄວາມແຕກຕ່າງເນາະ ຖ້າຫາກວ່າມີເຊື້ອສາຍ ຫຼືວ່າມີຄວາມເປັນໄທນະພີ່ນ້ອງ ຈະຂະຫຍັນມາກໆເນາະ ຈະຂະຫຍັນມາກໆ. ເຊິ່ງວ່າບ່າວຍອດຈະເຫັນເນາະ ການສູ້ຊີວິດຂອງນ້ອງເພິ່ນພີ່ນ້ອງ ຖືວ່າຖ້າຫາກວ່າມີເຊື້ອສາຍໄທນີ້ ບ່າວຍອດເຫັນຢ່າງໜຶ່ງທີ່ແຕກຕ່າງກັບຄົນບ້ານນອກເນາະ ກັບຄົນບ້ານນອກ ນັ້ນກໍຄືການຄ້າຂາຍພີ່ນ້ອງ. ເຊິ່ງວ່າຄົນໄວ 17 ປີເນາະ ກໍເປັນໄວລຸ້ນທີ່ກຳລັງໃຫຍ່ພີ່ນ້ອງ ເປັນສາວທີ່ກຳລັງຈະເຕີບໂຕວ່າຊັ້ນຊະ. ເຊິ່ງວ່າເພິ່ນກໍອອກໂຮງຮຽນເນາະ ຮຽນຈົບ ມ.4 ກໍເພື່ອອອກມາແລ້ວກໍບໍ່ໄດ້ໄປທຳງານເນາະ ຍັງບໍ່ໄດ້ໄປທຳງານໄທ ກໍເລີຍມາຕັ້ງຮ້ານຂາຍນ້ຳປັ່ນ ຂາຍເຝີ ຫຼືວ່າຂາຍກ໋ວຍຕຽວນັ້ນແຫຼະພີ່ນ້ອງ. ກໍເຫັນໃນຄວາມຕັ້ງໃຈເນາະຂອງສາວລາວຜູ້ນີ້ ເຊິ່ງວ່າທຶນເພິ່ນບໍ່ຫຼາຍພີ່ນ້ອງ ທຶນເພິ່ນບໍ່ຫຼາຍເນາະ ເພິ່ນກໍມາຕັ້ງຮ້ານນ້ອຍໆ ແຕ່ວ່າບ່າວຍອດໄປເບິ່ງກໍ ເພິ່ນກໍເຮັດກິນແຊບຢູ່ເນາະ ບໍລິການດີ. ເຊິ່ງວ່າໄດ້ໄປພູດຄຸຍກັບບ່າວຕົ້ນ ກໍຈະໄດ້ຮູ້ວ່າເພິ່ນເປັນຄົນເຊື້ອສາຍຢູ່ທາງຝັ່ງໄທເນາະ ແມ່ເພິ່ນໄດ້ໄປທຳງານຢູ່ທາງຝັ່ງໄທ ແລະ ພໍ່ເພິ່ນເນາະກໍເປັນຄົນໄທ. ເຊິ່ງວ່າບ່າວຍອດເພິ່ງຮູ້ໃນມື້ນັ້ນ ແລ້ວກະໄດ້ເຫັນ ໄດ້ຟັງບ່າວຕົ້ນສຳພາດເພິ່ນເນາະ ກະເປັນອີກໜຶ່ງເລື່ອງລາວ ຖ້າຫາກວ່າຄົນທີ່ບໍ່ແມ່ນຄົນລາວແທ້ນະພີ່ນ້ອງ ຈະສັງເກດເຫັນເລີຍວ່າ ການທຳມາຫາກິນເນາະ ມັນຄ່ອນຂ້າງທີ່ຈະແຕກຕ່າງກັນກັບຄົນລາວແທ້ໆ. ຄົນລາວແທ້ໆນີ້ ແບບວ່າເລື່ອງການສະແດງອອກບໍ່ ຫຼືວ່າເລື່ອງການຄ້າຂາຍ ຈະແບບວ່າຈະໜ້ອຍກວ່າຄົນໄທເນາະພີ່ນ້ອງເນາະ ຈະໜ້ອຍກວ່າ. ນີ້ບ່າວຍອດເວົ້າຕົງໆເລີຍ ເຊິ່ງຄົນລາວເນາະ ຫຼາຍໆພື້ນທີ່ພີ່ນ້ອງ ຫຼືວ່າຫຼາຍໆໝູ່ບ້ານເນາະ ຢູ່ຕາມຊົນນະບົດເນາະ ກໍຈະແບບວ່າມີຄວາມອາຍ ມີຄວາມບໍ່ກ້າເນາະ ມີຄວາມແບບວ່າຢ້ານ. ແຕ່ວ່າຄືສາວລາວຜູ້ນີ້ເພິ່ນກໍສູ້ຊີວິດມາກໆເນາະ ສາວນ້ອຍຜູ້ນີ້ມີຄວາມສູ້ຊີວິດມາກໆ ເຖິງວ່າຈະແມ່ນແບບວ່າຮ້ານນ້ອຍໆກໍຕາມເນາະພີ່ນ້ອງເນາະ ເປັນສັງກະສີສາມສີ່ແຜ່ນເນາະ ທີ່ເພິ່ນໄດ້ເຮັດສ້າງຂຶ້ນເພື່ອເປັນຮ້ານອາຫານ ຫຼືວ່າຮ້ານຂາຍຂອງເນາະ. ເຊິ່ງວ່າຖ້າຫາກມອງອີກມຸມໜຶ່ງນະ ຖ້າຫາກວ່າເປັນຄົນທີ່ຂີ້ຄ້ານ ຫຼືວ່າຄົນທີ່ບໍ່ຂະຫຍັນນະ ຈະບໍ່ກ້າເຮັດແນ່ນອນ ເພາະວ່າໜຶ່ງເລີຍກໍຄືຢ້ານເນາະ ເພາະວ່າບໍ່ໄດ້ມີຜູ້ໃດມາຊັບພອດຂະໜາດນັ້ນ ມີແຕ່ແມ່ກັບແມ່ສອງຄົນເນາະ ພີ່ນ້ອງເນາະ ທີ່ເຮັດຊ່ອຍກັນ ເຊິ່ງວ່າບ່າວຍອດໄດ້ເບິ່ງເນາະ ໄດ້ເບິ່ງກໍຖືວ່າເປັນຄົນໜຶ່ງທີ່ຢາກໄດ້ ເປັນຄົນໜຶ່ງທີ່ສູ້ເນາະ ແລະ ບ່າວຍອດກັບບ່າວຕົ້ນກໍຍັງຖາມອີກໃນມື້ນັ້ນວ່າ ຢາກໄປທຳງານໄທບໍ່ເນາະ ຫຼືວ່າຢາກເປັນຄົນໄທບໍ່? ຕອນນີ້ເພິ່ນກໍຍັງບໍ່ທັນໄດ້ຢາກໄປທຳງານໄທເນາະ ແລ້ວກໍບໍ່ທັນໄດ້ຢາກເປັນຄົນໄທ ແຕ່ບ່າວຍອດເຊື່ອເລີຍວ່າ ຖ້າຫາກວ່ານ້ອງຢາກເປັນຄົນໄທ ຫຼືວ່າຢາກໄປທຳງານໄທ ຢາກໄດ້ສັນຊາດໄທ ແນ່ນອນບໍ່ແມ່ນເລື່ອງຍາກ ເພາະວ່າໜຶ່ງມີໃບແຈ້ງເກີດ ໜຶ່ງມີການຕິດຕໍ່ຫາຍາດ ຫຼືວ່າຫາພໍ່ແມ່ຢູ່ເນາະ ຫາພໍ່ເພິ່ນຢູ່ແບບຊີ້ນະ ຖືວ່າມັນກໍຈະເປັນເລື່ອງງ່າຍເນາະ. ແຕ່ຖາມວ່າຄືຕອນເພິ່ນໃຫ້ສຳພາດເນາະ ເພິ່ນວ່າຍັງບໍ່ທັນໄດ້ຢາກເປັນຄົນໄທເນາະ ກໍແນ່ນອນວ່າມັນບໍ່ໄດ້ແມ່ນທີ່ຈະບັງຄັບເນາະ ຖ້າຫາກວ່າມື້ໜຶ່ງເນາະ ເພິ່ນຢາກເປັນຄົນໄທ ແນ່ນອນວ່າຄືຈະບໍ່ຍາກເນາະ ເພາະວ່າມີຫຼັກຖານຮຽບຮ້ອຍເນາະ ຖ້າຫາກວ່າຢາກເປັນ. ແຕ່ໃນມື້ນັ້ນບ່າວຍອດໄປເຫັນໃນຄວາມການສູ້ຊີວິດ ແລະ ແນວຄິດທີ່ແຕກຕ່າງຈາກໄວລຸ້ນລາວທົ່ວໄປເນາະ ເຊິ່ງເພິ່ນເປັນລູກຄຶ່ງເນາະ ລູກຄຶ່ງທີ່ເຮັດໃຫ້ເຫັນວ່າໃນການທີ່ເຊື້ອສາຍ ແຄ່ເຊື້ອສາຍນະພີ່ນ້ອງເນາະ ບໍ່ແມ່ນຄົນໄທ 100% ແຄ່ຄຶ່ງໜຶ່ງເນາະ ເປັນໄທ ຄຶ່ງໜຶ່ງເປັນລາວ ຍັງມີຄວາມສາມາດ ຍັງມີຄວາມທີ່ແບບວ່າໄດ້ຈາກ DNA ມາຈາກຝັ່ງພຸ້ນເນາະ ເຊິ່ງວ່າຄົນລາວເນາະ ສ່ວນຫຼາຍຈະບໍ່ກ້າພີ່ນ້ອງ ຈະບໍ່ກ້າສະແດງອອກ ຈະບໍ່ກ້າເຮັດແບບນີ້ເນາະ. ແຕ່ວ່າຄືຖ້າຫາກວ່າມາຈາກໄທພີ່ນ້ອງ ຂະໜາດແມ້ແຕ່ DNA ເນາະ ກໍຍັງດີເນາະ ກໍຍັງຄັກເນາະ ເປັນອີກສິ່ງໜຶ່ງທີ່ເຮັດໃຫ້ເຫັນວ່າມັນແຕກຕ່າງພີ່ນ້ອງ ຈາກເດັກນ້ອຍທຳມະດາທົ່ວໄປເນາະ ແຕ່ວ່າເຮັດໃຫ້ເຫັນວ່າມັນ ຄັນບ່າວຍອດຈົນເວົ້າບໍ່ຢາກອອກເນາະ ແບບວ່າຖ້າຫາກວ່າ ຄືບ່າວຍອດກະມີຍາດທີ່ເປັນເຊື້ອສາຍໄທພີ່ນ້ອງ ແລ້ວກະທຳມາຫາກິນເກັ່ງມາກເນາະ ເຖິງເພິ່ນກະໄດ້ແຟນຄົນໄທ ເພິ່ນກໍຈະໄປທຳມາຄ້າຂາຍຢູ່ພຸ້ນເນາະ ຈົດທະບຽນສົມລົດຢູ່ທາງຝັ່ງໄທ ຢູ່ທາງຝັ່ງນະຄອນພະນົມເນາະ ເຊິ່ງວ່າເພິ່ນກະທຳງານດີມາກວ່າຊັ້ນຊະ ຖືວ່າເກັ່ງມາກເນາະ. ນີ້ຄືຖ້າຫາກວ່າເຮົາໄປຢູ່ໃນແນວ ໃນຄົນໄທນະພີ່ນ້ອງ ເຮົາຈະໄດ້ແນວຄິດທີ່ແບບວ່າດີ ແນວຄິດທີ່ພັດທະນາ. ຫຼາຍຄົນໄປທຳງານໄທນີ້ພີ່ນ້ອງ ເອົາມາພັດທະນາ ຫຼືວ່າເອົາມາໃຊ້ຊີວິດໃນບ້ານເກີດນີ້ ສຸດຍອດມາກໆເນາະ. ແລະ ເປັນຫຍັງບ່າວຍອດຄືບໍ່ເຮັດເນາະ? ບ່າວຍອດຍັງບໍ່ທັນໄດ້ທີ່ຈະຄິດໃນຕົງນັ້ນ ບໍ່ທັນໄດ້ຄິດທີ່ຈະມາຢູ່ລາວເນາະ ຢ່າງຖາວອນ ເພາະວ່າບ່າວຍອດຍັງທຳງານໄດ້ຢູ່ເນາະ ຍັງແຂງແຮງຢູ່ ຍັງຢາກເກັບເງິນເກັບທອງຢູ່ເນາະ ເຊິ່ງວ່າກໍເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງບົດບາດທີ່ວ່າມາເລົ່າຕໍ່ໃຫ້ພີ່ນ້ອງຟັງວ່າ ບາງຄົນບ້ານເຈົ້າເນາະ ກໍມາຢູ່ປະເທດໄທນີ້ຫຼາຍ ມາຢູ່ປະເທດລາວນີ້ຫຼາຍເນາະ ຄົນເຊື້ອສາຍໄທ ຄືຈັ່ງບ່າວຍອດນີ້ກໍຫຼາຍຄົນເນາະ ທີ່ພໍ່ເປັນໄທເນາະ ແລ້ວມາຢູ່ທີ່ນີ້ເນາະ ຈາກແມ່ໄປທຳງານຢູ່ພຸ້ນ ແລ້ວກໍໄດ້ແຟນຢູ່ພຸ້ນເນາະ ອາດຈະເລີກລາກັນ ບໍ່ເຂົ້າໃຈກັນ ກໍແລ້ວແຕ່ເນາະ ບາງຄົນກໍມາເນາະ ຫຼືວ່າຜິດກັນ ຫຼືວ່າຖືກກັນ ກໍແລ້ວແຕ່ເນາະ ບ່າວຍອດກໍບໍ່ຮູ້ເລື່ອງໃນ ແຕ່ວ່າຫຼາຍຄົນທີ່ເປັນຄົນໄທເນາະ ເຊື້ອສາຍໄທມາຢູ່ລາວວ່າຊັ້ນຊະ ເພາະວ່າບາງຄົນກໍຄອດຢູ່ພຸ້ນ ແລ້ວກໍມາຢູ່ພີ້ ບາງຄົນຢູ່ພີ້ໂດຍກຳເນີດວ່າຊັ້ນຊະ ພີ່ນ້ອງ ຫຼາຍຢ່າງເນາະ ກໍເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງຄວາມໝາຍເນາະ ທີ່ຫຼາຍຄົນບໍ່ເຂົ້າໃຈວ່າ ບ່າວຍອດເລົ່າຫຍັງ ມາເວົ້າຫຍັງ ບ່າວຍອດກໍອາດຈະບໍ່ໄດ້ເວົ້າເກັ່ງດອກພີ່ນ້ອງ ແຕ່ວ່າຢາກເລົ່າໃຫ້ພີ່ໃຫ້ນ້ອງຟັງວ່າ ຄົນໄທເນາະ ຫຼືວ່າເຊື້ອສາຍໄທມາຢູ່ພີ້ ເພິ່ນກະມີຄວາມຮູ້ສຶກເນາະ ມີຄວາມດີ ມີຄວາມເປັນລະບຽບເນາະ. ກະສຳລັບຄລິບນີ້ພີ່ນ້ອງ ສຳລັບຜູ້ໃດທີ່ເຂົ້າເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ແດ່ເນາະພີ່ນ້ອງເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.